າຍດີອ້າຍ. ສະບາຍດີ. ໂອ້ ເນາະ ມາແຕ່ກຸງເທບ. ໃຈເກີນຮ້ອຍເລີຍເນາະ. ມາແຕ່ກຸງເທບບໍ່? ເອີ ຂັບລົດມາຈາກກຸງເທບ. ເຮົາເຮັດງານຢູ່ກຸງເທບ. ເຮັດງານຢູ່ກຸງເທບ. ແຕ່ວ່າເຮົາເປັນຄົນອີສານ. ຄົນອີສານ. ເປັນຄົນອີສານ ເປັນຄົນໄທເຊື້ອສາຍລາວ. ອໍ ເຊື້ອສາຍລາວເນາະ. ຊິເລືອກໃຜໃຈກໍເຈັບລະບາດນີ້. ໄດ້ຊໍ ຊໍ ຊໍຈະໄດ້ເຮີນີ້ ເອົາຊໍເລີຍ. ນັ່ງໜ້າຄົນໜຶ່ງ ນັ່ງທີ່ເຫຼືອນັ່ງຫຼັງ. ເອີ ມານະ ມານະ ເອົາຈັກກີ້. ສາວຫອມວ່າຂ້ອຍເປີດປະຕູບໍ່ເປັນວະ ພີ່ນ້ອງ. ສາວຫອມເອີຍ ນີ້ ໄປແລ້ວ ໄປແລ້ວບັດນີ້ ຊິໄປ ຮອດເຖິງເຮືອນສາວໂກມສາວເຈີແລ້ວບັດນີ້. ໄປກຸງເທບເດີ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເອີຍ. ມື້ນີ້ກະບ່າວວົງກະມາຢູ່ໄຮ່ຂອງສາວເຈີພີ່ນ້ອງເອີຍ ເພາະວ່າກະຊິໄປນຳເພິ່ນເນາະ ເພາະວ່າມີ FC ມາຫາພີ່ນ້ອງເອີຍ ມີ FC ຈາກຝັ່ງໄທມາຫາ ມາຫາສາວເຈີ ມາຫາສາວໆຢູ່ບ້ານເຮົານີ້ແຫຼະ. FC ມາກະແບບ ມາແບບບໍ່ໄດ້ນັດບໍ່ໄດ້ຫຍັງພີ່ນ້ອງ ບ່າວວົງກໍເລີຍແບບຕ້ອງໄປບຸກ ໄປຫາສາວເຈີຢູ່ໄຮ່ພີ່ນ້ອງ. ອັນນີ້ຄືບັນຍາກາດຢູ່ໄຮ່ເດ້ພີ່ນ້ອງ ນີ້ ຄືຊິແມ່ນທາງນັ້ນແຫຼະພີ່ນ້ອງ. ສາວເຈີກະໄປ ຈັ່ງໃດກໍໄປຕິດຕາມຮັບຊົມນຳກັນພີ່ນ້ອງ ວ່າເຮົາຊິພໍ້ສາວເຈີຫຼືບໍ່ ເພາະວ່າໄປຫາຢູ່ເຮືອນກໍບໍ່ເຫັນສອງຮອບພີ່ນ້ອງເອີຍ. ໄປ ຈັ່ງໃດກໍໄປຫາເພິ່ນວ່າຊິພໍ້ຫຼືບໍ່. ອັນນີ້ກໍຈະເປັນໄຮ່ເກົ່າເດ້ພີ່ນ້ອງເອີຍ ໄຮ່ເກົ່າເຂົາເຈົ້າເດ້ ເຂົາເຈົ້າກໍມາປູກແບບບໍ່ໄດ້ຂຸດບໍ່ໄດ້ຫຍັງພີ່ນ້ອງ ກໍປູກແບບຕາມທຳມະຊາດເລີຍ. ສາວນ້ອຍໄປໄຮ່ ຖືຕຸກນ້ຳໄປພ້ອມພີ່ນ້ອງເອີຍ. ໂອ້ ເຂົາເຈົ້າປູກແບບຫ່າງເລີຍພີ່ນ້ອງເອີຍ ນີ້ ຈະປູກຫ່າງເລີຍ ມັນຕົ້ນນີ້ນະ. ອັນນີ້ຄືຊິເປັນຖຽງນາ ຖຽງໄຮ່ຂອງສາວເຈີເລີຍ. ໂອ້ ໄດ້ຍິນຂ່າວວ່າສາວເຈີກະໄປຂຸດວິກພີ່ນ້ອງເອີຍ ໄປຂຸດວິກກໍເລີຍແບບອອກໄຮ່ອອກນາ. ອ້າວ ຕອນນີ້ເຮົາກໍມາຮອດຖຽງນາສາວເຈີພີ່ນ້ອງເອີຍ. ອັນນີ້ກໍຊິປູກໄມ້ວິກໜ້ອຍພໍເນາະ. ຈັກພັນຢູ່ນີ້ນະ? ເຂົາເຈົ້າແທກແລ້ວບໍ່? ບໍ່ໄດ້ແທກ. ໄດ້ບໍ່ 2 ເຮັກຕາເນາະ ຢູ່ນີ້ເນາະ? ບໍ່ຮອດບໍ່? ເຮັກຕາໜຶ່ງໄດ້ຢູ່ເນາະ? ເຮັກຕາປາຍເດ້. ປ້າ ໜ້າຕາສາວເຈີພີ່ນ້ອງເອີຍ FC ເອີຍ. ໄປເຮັດຫຍັງມື້ນີ້ສາວເຈີ? ໂອ້ ກຳລັງ ດາຕາ ຮະ? ໄປຂຸດຂຸມວິດເນາະ. ຈັກມື້ລະ? ຊິໄດ້ງ່າຍຈິ? ກໍຫົກມື້ແລ້ວເນາະ. ແທກເປັນແຖວບໍ່? ແທກເປັນແຖວເນາະ. ພີ່ນ້ອງເອີຍ ອັນນີ້ແຫຼະວິຖີຊີວິດຂອງຊາວຊົນນະບົດເຮົາເຂດນອກ ກໍອາໄສເຮັດໄຮ່ເຮັດນາແລ້ວພີ່ນ້ອງເອີຍ. ເຮົາກະຄືກັນຫັ້ນແຫຼະ ໃຜກະຢູ່ເຂດນອກກະຕ້ອງໄດ້ອາໄສເຮັດໄຮ່ເຮັດນານີ້ແຫຼະ. ອັນນີ້ກະຄືຂອງກິນສາວເຈີ ເບິ່ງ ແມ່ນຫຍັງຫັ້ນນະ? ໂອ້ຍ ເອີ ໄດ້ຂຽດໄປການມື້ຄືນນີ້ບໍ່? ມີທັງມັນຕົ້ນພ້ອມພີ່ນ້ອງເອີຍ. ອັບເດດວິຖີຊີວິດສາວເຈີ. ກໍຂຸດຫຼາຍມື້ແລ້ວເນາະ. ຫຼາຍມື້ບໍ່ເຈີ? ຈົນໜ້າແດງເນາະ. ຈັກມື້ແລ້ວທີ່ເຈົ້າຂຸດນີ້ນະ? ຊິຕະໄງ? ຮະ? ນີ້ພີ່ນ້ອງເອີຍ ພະເຈົ້າກະ ໂອ້ຍ ເຕະອະໄລພີ່ນ້ອງເອີຍ ນີ້ ເຕະອັນນັ້ນ ນີ້ກໍຄືຂຸດອັນນີ້ນະພີ່ນ້ອງເອີຍ ບໍ່ແມ່ນຂຸບ ໂອ້ຍ ເວົ້າກໍໄດ້ ຂຸດໄມ້ວິກນີ້ແຫຼະ. ສາວເຈີກະຄາວຽກ ແຕ່ວ່າເຮົາກະທີມງານມາຫາ ຫຼືວ່າ FC ມາຫາພີ່ນ້ອງ ກໍເລີຍແບບມັນຢູ່ໃກ້ບ້ານແດ່ ກໍໄປຫາໄດ້ ເອີ້ນກັນໄດ້. ຊິໄປເອົາສາວໂກມເນາະ ສາວໂກມ ຊິໄປກິນເຂົ້ານຳກັນເນາະ. ຕອນນີ້ຍັງບໍ່ທັນກິນເຂົ້າຫວາ? ບໍ່. ເຈີ ເຈີຈ້າເຈີ ໂດຍຕະໄງເດ້. ຕອນນີ້ກໍຂຶ້ນຮົ້ວ ລອດຮົ້ວເຂົ້າໄປພີ່ນ້ອງເອີຍ. ຄັນບໍ່ເຮັດຮົ້ວນີ້ບໍ່ໄດ້ບໍ່ສາວກົມ? ບໍ່ ຄັນຕະຮູນັ້ນຕິເນາະ ປ້ອງກັນສັດພີ່ນ້ອງເອີຍ. ໄປດະເທິງເຮົານີ້ ຈະໂດນຕຸເທິງ ສາວເທິງສາວຫອມ ຊິໄປເອົາ ແລ້ວກໍກິນເຂົ້ານຳກັນ ກິນຢູ່ເຮືອນເຈົ້າໄດ້ບໍ່? ໄດ້ເນາະ. ເຈົ້າມັກກິນອາຫານຫຍັງຫຼາຍທີ່ສຸດ? ຮະ ຕາເວັນເຈົ້າມີມັກລະຫຼື? ຕະດັງ ຕະເວຍບັງ ແກງໜໍ່ໄມ້. ສ່ວນຂ້ອຍນະມັກທີ່ສຸດຄືກຸ້ງທະເລ. ເຄີຍກິນບໍ່ກຸ້ງທະເລ? ເຄີຍຈ້າບໍ່? ຮະ? ກຸ້ງແບບໃດ? ກຸ້ງທະເລກໍວຽກກຸ້ງເລີ ຕະບົນໂຈະແຖວ. ຄັນຕຳກຸ້ງກໍຕ່າງຫາກ ຕຳກຸ້ງໃສ່ນ້ຳປາບໍ່? ໂລທີ່ນີ້ຈ້າ ແມ່ນບໍ່? ບໍ່ແຊບບໍ່? ເປີດໜ້າດູສາວກົມ ສາວກົມ ສາວເຈີ ບໍ່ຢາກເປີດໜ້າບໍ່? ຢ້ານໜ້າດຳ. ບໍ່ເອົາບໍ່ ຜູ້ບ່າວຝັ່ງໄທມາຊ່ວຍ ເອົາບໍ່? ສາວເຈີໄຮ່ນີ້ບໍ່? ໄຮ່ນີ້. ໄຮ່ໃຜ? ໄຮ່ເຈົ້າບໍ່? ຮະ? ໄຮ່ເຈົ້າບໍ່? ຮະ? ໄຮ່ສາວເຈີພີ່ນ້ອງ ສາວເຈີ ສາວກົມເນາະ. ອັນນີ້ກໍຄືເຂົາເຈົ້າກໍຊິເຮັດຮົ້ວໄດ໋ ເຮັດຮົ້ວອ້ອມມັນນີ້ແຫຼະພີ່ນ້ອງ ປ້ອງກັນສັດ ເພາະວ່າຢູ່ບ້ານເຮົາເຂົາເຈົ້າກໍບໍ່ຢາກຈຳກັດປານໃດສັດນີ້ນະ. ສາວກົມຢູ່ໃສລະ? ຮະ? ອັນນີ້ສາວກົມບໍ່ຈູດນີ້ນະ? ອັນນີ້ກໍເຂົາເຈົ້າຕັດໄດ໋ພີ່ນ້ອງ ຕັດແລ້ວກໍຊິເຮັດຮົ້ວໄດ໋ ຄືບ່າວວົງໄປເຮັດມື້ນັ້ນໄດ໋. ອັນນີ້ນະ ເບິ່ງ ສາວເຈີນີ້ແຫຼະຈູດ ແຕ່ວ່າບໍ່ເຫັນສາວເຈີ ສາວເຈີ ໂອ້ຍ ເວົ້າຜິດຕະຫຼອດ. ສາວໂກມພີ່ນ້ອງເອີຍ ສາວໂກມບໍ່ຮູ້ຢູ່ໃສ ສາວໂກມ. ຢູ່ນີ້ບໍ່ມີຖຽງໄຮ່ເນາະ. ແຕບນັ້ນເນາະ. ຢູ່ນີ້ນະຊິເຮັດຫຍັງສາວເຈີ? ຊິປູກເຂົ້າ ຫຼືວ່າຊິປູກວິກ? ປູກເຂົ້າເນາະ. ຄັນບໍ່ປູກກໍຄືຊິບໍ່ໄດ້ກິນດອກເຮົາເນາະ. ເພາະວ່າເຮົາອາຊີບຊາວໄຮ່ຊາວນາ ກໍຕ້ອງໄດ້ເຮັດໄຮ່ເຮັດນານີ້ແຫຼະພີ່ນ້ອງເອີຍ. ກໍຕາມ ໃຊ່ ເມືອແລ້ວບໍ່? ຮະ? ເຂົາເມືອແລ້ວບໍ່? ແມ່ນເມືອແລ້ວບໍ່? ໂອ້ ພີ່ນ້ອງ ໄປຫາສາວເຈີ ສາວໂກມບໍ່ເຫັນ. ເບິ່ງ ມີແຕ່ລາວຈູດອັນນັ້ນ. ເອົ້າ ໃຜນັ້ນຊະ? ແນວຄື ອັນນີ້ກໍຄືສາວໂກມແຫຼະພີ່ນ້ອງເອີຍ. ສາວໂກມມາຈູດປະ ແລ້ວກະຄືເພິ່ນຊິເມືອໄດ໋ ບໍ່ເຫັນ ໄປຫາຢູ່ໄຮ່ກໍບໍ່ເຫັນ. ໄປຈັ່ງໃດກໍໄປຕິດຕາມຮັບຊົມພີ່ນ້ອງເອີຍ. ໄປຫາຢູ່ເຮືອນອີກ ກັບໄປເຮືອນອີກ. ສາວເຈີຕອນນີ້ກໍໄປຫາສາວໂກມບໍ່ເຫັນເນາະ. ໄປຫານ້ອງເຈົ້າບໍ່? ໄປຫານ້ອງກໍບໍ່ເຫັນເນາະ. ແມ່ນເພິ່ນເມືອແລ້ວບໍ່ຈັກເນາະ. ຈະໄດ້ກັບໄປຫາຢູ່ເຮືອນອີກພີ່ນ້ອງເອີຍ. ເພາະວ່າສາວໂກມ ສາວເຈີຕອນນີ້ກໍຊິເມືອລະ ຊິເມືອກິນເຂົ້າກິນນ້ຳຢູ່ເຮືອນ ຫຼັງຈາກໄປເຮັດວຽກມາກະເມື່ອຍພີ່ນ້ອງເອີຍ. ບ່ອນໄຮ່ເຈົ້ານີ້ໄກເຕີບ ປະມານ 2 ຫຼັກໄດ້ ປະມານ 2 ຫຼັກໄດ້. ຄັນບໍ່ໄດ້ຖືເຂົ້າ ມັນຄືຊິແມ່ນເມືອແຫຼະ. ຈະຖືຫຍັງຕິບເຂົ້ານີ້ສະໂກ ສະເຈີ? ອັນໃດ? ຖືມາກິນບໍ່? ໃນໃສວ່າກິນແລ້ວ ໄປໃຫ້ FC ກິນເນາະ. ລົດໃຫຍ່ນີ້ໄປໄດ້ບໍ່ ສະເຈີ? ລົດໃຫຍ່ບໍ່? ລົດໃຫຍ່ໄປໄດ້ບໍ່? ທາງນີ້ໄປໄດ້ບໍ່? ລົດອາແຕນບໍ່? ລົດອາແຕນ. ອໍ. ລົດໄຖໄດ້ບໍ່? ຕັດໄປໄດ້ເນາະ. ລົດໃຫຍ່ແບບວີໂກ້ຫຍັງກໍໄປບໍ່ໄດ້. ໂອ້ຍ ພີ່ນ້ອງເອີຍ ຍ່າງມາກະເມື່ອຍເມື່ອຍ ມັນຫຼາຍກິໂລໂພດ. ຈອດລົດປະຢູ່ພຸ້ນ ໄປຫາສາວເຈີກັບສາວໂກມ ໄປຫາສ່ອງແມວກີ້ນີ້ກໍບໍ່ເຫັນເດ້ ສາວເຈີ. ແມວ. ແມ່ ແມວບໍ່ ເອີ ວິດຄືກັນ. ຮ້ອງຢູ່ເຮືອນກີ້ນີ້ກະບໍ່ເຫັນ. ລົດກໍມາຈອດປະຢູ່ນີ້. ເອົາ ຕອນນີ້ກະເຮົາກະມາຮອດເຮືອນແລ້ວພີ່ນ້ອງເອີຍ ເພາະວ່າເຮົາກະຂີ່ລົດມາໄປຫາສາວເຈີ ແລ້ວກະສາວໂກມພີ່ນ້ອງ. ເພິ່ນກະຄາວຽກຫຼາຍເດ້ ແຕ່ວ່າເພິ່ນກະແບບໃຈດີພີ່ນ້ອງ ໃຈດີ. ເວລາ FC ມາກະປະວຽກປະງານນະພີ່ນ້ອງ ກະໄປຫາ FC ເນາະ. ຈັ່ງໃດກະໄປຮັບຊົມນຳກັນພີ່ນ້ອງເອີຍ ເພາະວ່າມີ FC ຈາກຝັ່ງໄທພີ່ນ້ອງເອີຍ ກະບໍ່ຮູ້ມາຈາກກຸງເທບຫຼືບໍ່ ຈັງຫວັດອີ່ຫຍັງພີ່ນ້ອງເອີຍ. ຈັ່ງໃດກະຊິໄປຫາອ້າຍເພິ່ນເນາະ. ຕອນນີ້ອ້າຍເພິ່ນກະມາຮອດເຮືອນແລ້ວພີ່ນ້ອງເອີຍ. ລົດອ້າຍເພິ່ນເດ້ ເພິ່ນມາແຕ່ ໂອ້ ມາແຕ່ໃສພີ່ນ້ອງເອີຍ. ສະບາຍດີອ້າຍ. ສະບາຍດີ ສະບາຍດີ. ໂອ້ ເນາະ ມາແຕ່ກຸງເທບ. ໃຈເກີນຮ້ອຍເລີຍເນາະ. ມາແຕ່ກຸງເທບບໍ່? ເອີ ຂັບລົດມາຈາກກຸງເທບ. ເຮົາເຮັດງານຢູ່ກຸງເທບ. ເຮັດງານຢູ່ກຸງເທບ ແຕ່ວ່າເຮົາເປັນຄົນອີສານ. ຄົນອີສານ ເປັນຄົນອີສານ ເປັນຄົນໄທເຊື້ອສາຍລາວ. ອໍ ເຊື້ອສາຍລາວເນາະ. ເວົ້າລາວ ເອີ ເວົ້າລາວໄດ້ເນາະ. ປະເພນີວັດທະນະທຳດຽວກັນ. ອໍ ຄືກັນເນາະ. ພາສາເວົ້າປະເພນີວັດທະນະທຳດຽວກັນ. ແມ່ນໆ ອັນດຽວກັນ. ແຕ່ວ່າແຄ່ຢູ່ຄົນລະປະເທດແຄ່ນັ້ນເອງ. ແມ່ນ. ບູກໍມີນະ ຝັ່ງໄທແຖວມຸກດາຫານ. ຢູ່ຄົນລະຝັ່ງ. ບູໄທກໍມີ. ອໍ ຢູ່ແຖວມຸກດາຫານ. ເປັນຈັ່ງໃດເນາະ ບັດນີ້ອ້າຍເພິ່ນມາຢ້ຽມຢາມ. ເປັນຈັ່ງໃດອ້າຍມາມື້ນີ້ກະຊິໄປຫາສາວໆ. ຢາກມາທ່ຽວຊົນນະບົດ. ຊົນນະບົດເນາະ. ເປັນຈັ່ງໃດ ງາມ ຊົນນະບົດຂອງບ້ານນ້ອງນີ້ເປັນຈັ່ງໃດ? ງາມ ງາມເນາະ ທຳມະຊາດຫຼາຍ. ທຳມະຊາດງາມ ເຂົ້າມາເລິກກາງປ່າ ແຕ່ວ່າກໍທຳມະຊາດງາມ. ໂດຍ ໂດຍ ມາຫາຫຼິ້ນມາທ່ຽວ. ໂດຍ ມາຢ້ຽມຢາມກັນ ມາເບິ່ງຜູ້ແສຜູ້ສາວນຳ. ໂດຍ ຈັກເທື່ອລະອ້າຍມາເມືອງນອງນີ້ນະ? ໜ້າຊິປະມານສາມສີ່ເທື່ອ. ສາມສີ່ເທື່ອ. ໂອ້ ແຕ່ວ່າບໍ່ໄດ້ມາຫາແບບບ້ານນ້ອງຈັກເທື່ອເນາະ. ບໍ່ໄດ້ເຂົ້າສະເຫວີຍມາ. ແມ່ນ ເທື່ອກ່ອນກະເຂົ້າມາແຖວບ້ານອາໄລ ບ້ານປໍ ບ້ານອາລ່ອງ. ອໍ ໂດຍ ໂດຍ ແຕ່ວ່າມານອນຢູ່ບ້ານປໍສາມຄືນ. ອໍ ບາງເທື່ອກໍໄປຕາໂອ້ຍ ໄປສະໝວຍ ໄປ ໄປຕະຫຼອດເນາະ. ໄປທາງຕາດສະແລນນະ. ໂດຍ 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 ບ້ານໃນແຖວເຊໂປນ. ໂດຍ ໂດຍ ຈັ່ງໃດກໍໄປພໍ້ກັບສາວລາວເຮົາເດີເນາະ ວ່າຊິພໍ້ເພິ່ນຫຼືບໍ່ ເພາະວ່າເພິ່ນກໍມາແບບບໍ່ໄດ້ນັດອ້າຍເນາະ ມາແບບບໍ່ໄດ້ນັດ. ເພາະວ່າເຮົາເປັນຄົນແບບ ຄັນນັດມັນຊິເປັນພາລະ. ເອີ ເພາະເຮົາບໍ່ຢາກນັດ. ແມ່ນ ຄັນນັດມັນຕ້ອງມາເລີຍຕາມເວລາ. ຫ່າງດຽວເຮົາ ຈັ່ງເຮົາໄປຢູ່ບ້ານດົງ ເຮົາເຂົ້າໄປ ເຮົາວ່າຊິໄປຢູ່ຄືນດຽວ. ອໍ ໂດຍ ບັດນີ້ໄປພໍ້ມັນມ່ວນ. ອໍ ມັນມ່ວນ ເຮົາກໍຢູ່ອີກສອງຄືນ ເປັນສາມຄືນ. ແມ່ນ ກໍຄືແບບ ບ່າວວົງກໍຊິວ່າຊິໄປໄຮ່ເດ້ ຊິໄປຫາງົວຫາຄວາຍ ກໍເລີຍແບບ ບ່າວບຸນຕາໂທວ່າ ບ່າວວົງຢູ່ເຮືອນບໍ່? ກໍເລີຍຢູ່ກ່ອນ. ໂດຍ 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 ຈະໄດ້ກໍໄປພໍ້ກັນເນາະ. ໄປຊົມນຳກັນ ຊົນນະບົດບ້ານເຮົາ. ນີ້ລະພີ່ນ້ອງເອີຍ ຈັກຊິເລືອກຜູ້ໃດເດ້ເນາະ ຊິເລືອກໃຜ ໃຈກໍເຈັບລະບາດນີ້. ໄດ້ຊໍ ຊໍ ຊໍຈະໄດ້ເຮີນີ້ ເອົາຊໍເລີຍ. ນັ່ງໜ້າຄົນໜຶ່ງ ນັ່ງທີ່ເຫຼືອນັ່ງຫຼັງ. ເອີ ມານະ ມານະ ເອົາຈັກກີ້ ຂີ້ຄ້ານຄົນອອກ. ເລື່ອງເຕັມ ເຄື່ອງມັນຫຼາຍເນາະ. ໃນອັນໃນລະເຕະລະ ແຊງກີຕະ. ດຽວຜູ້ໜຶ່ງໄປນັ່ງໜ້າ. ເອີ ບາດຈິກີ້ຫອມ ຕະຣາເປີດປະຕູ. ໂອ້ຍ ຜູ້ສາວວ່າເປີດປະຕູບໍ່ເປັນ ອ້າຍເອີຍ. ນີ້ພີ່ນ້ອງ ຜູ້ສາວເຂດນີ້ ເວລາອ້າຍເພິ່ນມາແຕ່ບ້ານໄກ ຜູ້ສາວກໍຫຼາຍໆຄົນມາຫາເລີຍເດ້. ແມ່ນ ເຂົາເຈົ້າກໍບໍ່ຂີ້ກຸຍ ໃຈດີເນາະ. ແມ່ນ ໆ ສາວຫອມວ່າຂ້ອຍເປີດປະຕູບໍ່ເປັນ ວ້າ ພີ່ນ້ອງ. ໂອ້ຍ ສາວຫອມເອີຍ ນີ້ ໄປແລ້ວ ໄປແລ້ວບັດນີ້ ຊິໄປ ຮອດເຖິງເຮືອນສາວໂກມສາວເຈີແລ້ວບັດນີ້ ໄປກຸງເທບເດີ. ຕອນນີ້ກໍເຮົາກໍໄດ້ຂຶ້ນລົດກັບສາວເທິງ ແລ້ວກໍສາວຫຼວດເນາະ. ໃສ່ວ່າບໍ່ສະບາຍ ຮະ ດີແລ້ວ ບໍ່ ດີໄວແທ້ເນາະ. ມື້ນີ້ກໍຊິໄດ້ໄປກິນເຂົ້າຢູ່ເຮືອນສາວເຈີເນາະ. ກິນເຂົ້າແລ້ວບໍ່? ຍັງບໍ່ໄດ້ກິນ. ຖາມມາກິນນຳ FC ເນາະ. ມື້ນີ້ກະຮູ້ບໍ່ວ່າ FC ຊິມາ? ບໍ່ຮູ້ ບໍ່ຮູ້ເນາະ. ຂ້ອຍກໍບໍ່ຮູ້ຄືກັນ ແຕ່ວ່າເພິ່ນມາແບບບໍ່ໄດ້ບອກ ແບບລັບໆ ເອົາເພິ່ນມາພີ່ນ້ອງເອີຍ. FC ຈາກກຸງເທບ. ດຽວ ຈັ່ງໃດ ເອົາແນວໃສ່ນ້ຳແຂງ ຂ້ອຍເອົາແນວມາໃສ່ເອົາເນາະ ອັນນີ້ໃສ່ເບຍເນາະ ດຽວໄອ້ນ້ຳແຂງກິນ ເຮົາຄ່ອຍເອົາຊາມແລ້ວມາຕັກເອົາ. ອໍ ປ້າ ຕອນນີ້ກະສາວລວດ ສາວເທິງ ພີ່ນ້ອງ ກະຖືມາ ຖືຫຍັງມາຫຍັງນີ້ ເປັບຊີ ເປັບຊີ ຈະມັກຂອງໃຫຍ່ເນາະ. ໂອ້ ເພາະວ່າຂີ້ໄກ່ພີ່ນ້ອງ ໂອ້ ສາວເຈີກໍບໍ່ໄດ້ເບິ່ງໄກ່ເນາະ ຈະປ່ອຍໄກ່ເນາະ. ຕອນນີ້ກະສາວລາວກໍກຳລັງຊິປັດກວາດເຮືອນຊານ ໃນເວລາແຂກມາກໍປັດກວາດເຮືອນຊານ. ນີ້ຂີ້ໄກ່ ຂີ້ໄກ່. ນ້ຳເຕົ້າມັນ ໃຫ້ ຍັງບໍ່ທັນຮືໃຫ້ ໂອ້ ຍັງບໍ່ທັນມາຮືໃຫ້. ໄປຫາກິ ໂອ້ ບໍ່ເຫັນກິນນີ້ເນາະ ພີ່ນ້ອງເອີຍ ຄິດວ່າບໍ່ໄດ້ເຈີຊ້ຳ ສາວເຈີມື້ນີ້ພີ່ນ້ອງເອີຍ ຄິດວ່າບໍ່ໄດ້ພໍ້ຊ້ຳ ເພາະວ່າບໍ່ໄດ້ນັດກັນເລີຍ ມາກັບອ້າຍເພິ່ນ. ປ້າ ພີ່ນ້ອງ ມາເຂດນີ້ມີໝາກນ້ຳເຕົ້າເດ້. ແມ່ນ ໝາກອີ່ຫຍັງນີ້ ສາວເທິງ? ເພາະວ່າເຂດນີ້ຍັງມີໝາກນ້ຳເຕົ້າເດ້. ສາລາວ ຫຼືສາບົວ ພາສາລາວ ໝາກອີ່ຫຍັງເອີ້ນ? ເຕົ້າ ໝາກນ້ຳເຕົ້າ. ໂອ້ ນ້ຳກິນ ໝາກນ້ຳເຕົ້າ ກິນເດີ ເອົາຈອກເດ້ ຈອກ ນ້ຳກິນສາວເຜົ່າມັງກອງ ພີ່ນ້ອງ. ບໍ່ໃສ່ຈອກອ້າຍ ບໍ່ໃສ່ຈອກ ຈອກເລີຍເດ້. ເອົາກິນເບິ່ງ ກິນເບິ່ງ. ອ້າຍເພິ່ນມາກິນຢາ ເຮົາບໍ່ກ້າກິນ ເພາະວ່າເປັນຫຍັງນີ້ ບໍ່ກ້າກິນ ຄືເຮົາເຄີຍໄປກິນນ້ຳຫ້ວຍແລ້ວ ເຮົາບໍ່ເຄີຍກິນ. ອໍ ຄືເຮົາບໍ່ມີພູມຕ້ານທານ. ເຮົາກັບມາເຮົາໄຂ້. ແມ່ນໆໆ ເຮົາກິນສອງເທື່ອເຮົາໄຂ້ ເຮົາເຂົ້າໄປໃນປ່າຢູ່ເມືອງໄທ ທົ່ງໃຫຍ່ນະເລສວນກັບປ່າພູຂຽວ ເຮົາໄປກິນນ້ຳປ່າ ເຮົາກັບມາເຮົາໄຂ້ເດ້. ແມ່ນໆ ເຮົາມີນ້ຳມາຢູ່ ເພາະວ່າຄືຈັ່ງຜູ້ເຈົ້າມັນກິນໄປໄດ້ໜ້ອຍ ມັນມີພູມຕ້ານທານນະ. ໂດຍໆ ຄືຢ່າງຄົນ ແມ່ນໆ ເຂດເມືອງອະ ເຂົາເຂົ້າມາ ເຂົາບໍ່ມີພູມຕ້ານທານນະ. ແມ່ນ ແມ່ນ ມັນແພ້ເນາະ ກິນບໍ່ໄດ້ເດ້ ເອີ ກິນບໍ່ໄດ້ ມັນແພ້ຕໍ່ສຸຂະພາບ. ນີ້ກະຂອງຝາກຈາກອ້າຍເພິ່ນເນາະ ທັງຂະໜົມ ແລ້ວກະທັງລູກຊີ້ນ ກະອ້າຍກະມີເລັກໆນ້ອຍໆມາຝາກ ມາຢາມສາວລາວຄັ້ງແລກ ພີ່ນ້ອງເອີຍ. ເຮັດກິນເປັນຢູ່ບໍ່ສາວເທິງ? ຈະເຮັດຈັ່ງໃດກິນສາວເທິງ? ເຮັດຈັ່ງໃດກິນ? ຊິທອດ ຊິໜຶ້ງ ຫຼືຊິຍ່າງ? ຊິທອດ ຊິໜຶ້ງບໍ່? ຊິຍ່າງເອົາບໍ່? ຄັນງ່າຍກະໜຶ້ງເອົາກະໄດ້. ໜຶ້ງເອົາ ມັນງ່າຍ. ແລ້ວກະຍ່າງນະ ມັນກະ ຕຳແຈ່ວ ຕຳແຈ່ວມີນ້ຳ ບໍ່ມີຖ່ານ. ເອົາ ຄລິບນີ້ກະຊິໄດ້ພໍສ່ຳນີ້ກ່ອນພີ່ນ້ອງ. ເຮົາກະ ເພາະວ່າຕ້ອນຮັບອ້າຍເປັນຢ່າງດີ ຫຼືວ່າສາວໆຢູ່ໃນບ້ານເຮົາພີ່ນ້ອງ ຄົບໜ້າຄົບຕາພີ່ນ້ອງ. ຍັງເຫຼືອແຕ່ສອງຄົນເນາະ ກະຄືສາວແມວ ແລ້ວກະສາວກົມ ເພິ່ນກະໄປວຽກພີ່ນ້ອງ. ເພາະວ່າເຮົາກະແບບຍິນດີຫຼາຍທີ່ວ່າອ້າຍມາຫາພີ່ນ້ອງ ກະພາກພູມໃຈທີ່ວ່າໄດ້ພົບໜ້າພົບຕາອ້າຍພີ່ນ້ອງເອີຍ. ຈັ່ງໃດກະຝາກຕິດຕາມ ຝາກຮັບຊົມຄລິບຕໍ່ໄປເດີພີ່ນ້ອງ. ຄລິບນີ້ກະຂໍກ່າວຄຳວ່າສະບາຍດີພີ່ນ້ອງ.